ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ພົບກັບເຮົາແລ້ວ ຊ່ອງສາມາດ Channel ເນາະ. ມື້ນີ້ບ່າວມາດກໍຈະພາທຸກຄົນມາອັບເດດຕາມເສັ້ນທາງເນາະ. ອັນນີ້ກໍຈະເປັນຂອບເຂດບໍລິເວນເສັ້ນທາງຕັດໃໝ່ໜອງບຶກນັ້ນເອງນະທຸກຄົນເນາະ. ກໍຖືວ່າໃນຂອບເຂດນີ້ມີຮ້ານຫຍັງແດ່ເນາະ, ກໍຖືວ່າກ່ຽວກັບເຂດນີ້ຖືວ່າມີຮ້ານຄ້າຈີນຫຼາຍແຮງໃນປີ 2026 ນີ້ເນາະທຸກຄົນເນາະ. ກໍມີທັງຮ້ານເປີດແລ້ວ ແລ້ວກໍຍັງທັງຮ້ານທີ່ຍັງບໍ່ທັນໄດ້ເປີດເນາະ. ອັນນີ້ກໍຈະເປັນອີກໂຊນໜຶ່ງເນາະ ທີ່ຈະເປັນໂຊນທີ່ຮ້ານຄ້າທີ່ມາເປີດແລ້ວເນາະທຸກຄົນເນາະ, ບໍ່ວ່າຈະເປັນຮ້ານວັດສະດຸກໍ່ສ້າງເຕັມເລີຍນີ້ ຈະເປັນຮ້ານຈີນໝົດເລີຍເນາະ, ແຕ່ວ່າພະນັກງານຈະເປັນຄົນລາວເດີທຸກຄົນເດີ, ສ່ວນຫຼາຍກໍຈະເປັນຄົນລາວເນາະ ຢູ່ໃນຂອບເຂດບໍລິເວນນີ້ນັ້ນເອງນະ. ອັນນີ້ກໍຈະເປັນເສັ້ນທາງທີ່ຢູ່ທາງຕັດໃໝ່ໜອງບຶກນັ້ນເອງນະທຸກຄົນເນາະ. ນີ້ ແລ້ວຮູບຮ່າງໜ້າຕາກໍຈະເປັນແບບນີ້ ແລ້ວກໍສິນຄ້າທີ່ມີຫຼາກຫຼາຍໃຫ້ໄດ້ເລືອກໄດ້ຊັອບໄດ້ຊື້ເລີຍເນາະທຸກຄົນເນາະ. ບ່າວມາດກໍໄດ້ມາຖ່າຍຄລິບວິດີໂອນີ້ໄວ້ເພື່ອຫຼາຍໆຄົນໄດ້ເຫັນເນາະ, ກໍສາມາດຢາກຕ້ອງການຊື້ສິນຄ້າຫຍັງກໍສາມາດເຂົ້າມາເບິ່ງໄດ້ເນາະ, ບໍ່ວ່າຈະເປັນໄດຈະຫຼວດ ປ້ຳນ້ຳ ອີ່ຫຍັງກໍມີນະທຸກຄົນເນາະ. ນີ້ເບິ່ງຕາມນີ້ເລີຍນີ້ ບໍ່ວ່າເຄື່ອງແຊ່ເຢັນ ຫຼືວ່າເຄື່ອງອຸປະກອນໄຟຟ້າມີຄົບເນາະ, ເຄື່ອງເຟີນິເຈີ ບໍ່ວ່າຈະເປັນປະຕູບານອາລູຊິງ ອີ່ຫຍັງກໍວ່າໄປເນາະທຸກຄົນເນາະ. ນີ້ກໍຈະເປັນບັ້ງອົກຊອກ ບັ້ງອົກຊີ ແລ້ວກໍໄດເນາະ ໄດປັ່ນໄຟອີ່ຫຍັງກໍມີຢູ່ນີ້ນະ ຄົບເລີຍ. ທັງສອງຟາກທາງນີ້ຄືວ່າປີ 2006 ນີ້ຄືວ່າເຕັມໄປໝົດເລີຍເນາະ ສິນຄ້າ ບໍ່ວ່າຈະເປັນສິນຄ້ານຳເຂົ້າມາຈາກປະເທດຈີນ ແລ້ວກໍຮ້ານຄ້າຈີນເນາະ ຖືວ່າມາແຮງອີ່ຫຼີເນາະ. ໃນປີນີ້ກໍຖືວ່າບໍ່ໄດ້ອອກມາດົນແລ້ວເນາະ ເສັ້ນທາງນີ້ ກໍຖືວ່າມາຮອບນີ້ນັ້ນຖືວ່າຮ້ານຄ້າເຕັມໄປໝົດເລີຍ ຢູ່ຕາມເສັ້ນທາງຂອບເຂດບໍລິເວນທາງນີ້ນັ້ນເອງນະທຸກຄົນເນາະ. ນີ້ກໍຍັງມີບາງຮ້ານທີ່ຍັງບໍ່ທັນໄດ້ເປີດນະທຸກຄົນເນາະ. ນີ້ ອັນນີ້ກໍຈະເປັນຮ້ານທີ່ເພິ່ນປິດເນາະ, ແຕ່ວ່າບາງຮ້ານເພິ່ນກໍເປີດປົກກະຕິ ເພາະວ່າລົດຈະເປັນບ່ອນຂາຍລົດເນາະ. ດຽວເຮົາເບິ່ງໄປກັນໄປເນາະ ຍາວໆໄປພຸ້ນເລີຍນະທຸກຄົນເນາະ. ອັນນີ້ຈະເປັນພວກທໍ່ຂໍ້ຕໍ່ ຫຼືວ່າທໍ່ PVC ທໍ່ໄຟອີ່ຫຍັງຕ່າງໆເນາະ, ທໍ່ນ້ຳອີ່ຫຍັງຕ່າງໆກໍມີ ແລ້ວກໍໝໍ້ແບ່ງກໍມີນະທຸກຄົນເນາະ. ນີ້ ອັນນີ້ກໍຈະເປັນໂຊນຂາຍເຄື່ອງຕັດຫຍ້າເນາະ, ບໍ່ວ່າຈະເປັນເຄື່ອງສວນ ເຄື່ອງສວນປະເພດນີ້ນັ້ນເອງນະ. ກໍຍາວຈຳພຸ້ນເລີຍທຸກຄົນເນາະ. ນີ້ ສອງຟາກທາງນີ້ຖືວ່າຍາວພໍສົມຄວນເນາະ, ວ່າຈະເປັນ 2 ກິໂລແມັດກໍວ່າໄດ້ນະທຸກຄົນເນາະ ທີ່ເປັນຮ້ານຄ້າລຽນແຖວກັນແບບນີ້ນະ, ຖືວ່າຄົບຈົບຢູ່ທີ່ດຽວເລີຍເນາະ. ບໍ່ວ່າຈະເປັນນີ້ ຮ້ານຄ້າພວກເຟີນິເຈີອີ່ຫຍັງກໍມີທຸກຄົນເນາະ. ນີ້ ເຂົ້າໄປນີ້ມີໝົດ ເຄື່ອງສຸຂະພອກສຸຂະພັນ ໝໍ້ໄຟນີ້ ອັນນີ້ກໍຈະເປັນພວກໝໍ້ໄຟ ແລ້ວກໍພວກເພດານກໍມີ ຢິບຊຳເພດານ ແລ້ວກໍອັນນີ້ແມ່ນຫຍັງ ຟຸ້ຍກໍມີ ຖັງສີກະແລັດ ມີຄົບເລີຍນະ. ນີ້ ລົດຖີບ ລົດຈັກ ລົດຖີບໄຟຟ້າກໍມີເນາະທຸກຄົນເນາະ. ນີ້ ອັນນີ້ກໍຈະເປັນບ່ອນແຜ່ນພື້ນ ຫຼືວ່າແຜ່ນກັນສຽງກໍມີ ນີ້ ພວກທໍ່ຟືນ ທໍ່ໄຟ ພວກແອກໍມີເນາະທຸກຄົນເນາະ, ບໍ່ວ່າຈະເປັນແອມີເດຍ ມີເດຍເມື່ອກີ້ເນາະ. ນີ້ ບໍ່ວ່າຈະເປັນຂາຍລົດຕອກໆ ຫຼືວ່າລົດໄຖນອກໄຖນາ ການກະເສດມີຄົບ. ນີ້ຈະເປັນເຄື່ອງການກະເສດ ແລ້ວກະຈັກປັ່ນນັ້ນປັ່ນນີ້ກໍມີເນາະ, ແລ້ວກະມີກະລິກເດ້ເນາະ, ມີແຄ່ລາກ ຄັນໄດເນາະ ວ່າຈະເປັນຄັນໄດເນາະ. ຝັ່ງພຸ້ນກໍຍັງມີເນາະ, ວັດສະດຸເຫຼັກກໍມີເນາະ. ນີ້ ວາດວັດສະນາວັດສະດຸເຫຼັກນະທຸກຄົນເນາະ. ນີ້ ເຄື່ອງຖືວ່າສິນຄ້າຈີນນີ້ເອົາເຂົ້າມາລາວໃນປີ 2026 ນີ້ຖືວ່າຫຼາຍແຮງເນາະ ຢູ່ນີ້ເນາະ. ຖ້າຜູ້ໃດສົນໃຈຢາກຊື້ກໍສາມາດເຂົ້າມາເບິ່ງຊື້ໄດ້. ບ່າວມາດຖ່າຍຄລິບນີ້ກໍຖືວ່າຢາກໃຫ້ທຸກຄົນໄດ້ຮູ້ໄດ້ເຫັນວ່າຢູ່ບ່ອນນີ້ມັນມີຂາຍນັ້ນເອງນະ, ເພື່ອໃຫ້ທຸກຄົນໄດ້ເບິ່ງ ແລ້ວກໍຖ້າເຫັນກໍສາມາດເຂົ້າມາຊື້ໄດ້. ນີ້ ເລື່ອງສຸຂະພັນກໍມີຢູ່ນີ້ນະ. ນີ້ ບໍ່ວ່າຈະເປັນສີ ບໍ່ວ່າຈະເປັນກາວ ບໍ່ວ່າຈະເປັນທໍ່ເນາະ, ໂອ້ ຄົບສຸດເລີຍ ໄກອີ່ຫຼີເນາະ. ນີ້ ເບິ່ງນຳກັນໄປເລື້ອຍໆເນາະທຸກຄົນເນາະ, ບໍ່ວ່າຈະເປັນລົດສາມລໍ້ນີ້ ລົດຂົນດອກຂົນດິນ ບໍ່ວ່າຈະເປັນໂຕຮ່ອນຄຳກໍມີເນາະທຸກຄົນເນາະ. ນີ້ ແລ້ວກໍປ້ຳ ປຕທ ເນາະ, ປ້ຳ ປຕທ ກໍຢູ່ໃກ້ໆນີ້ ແຕ່ວ່າເພິ່ນກຳລັງຊິເປີດເນາະ, ຄືວ່າຍັງບໍ່ທັນເສັດສິ້ນເທື່ອເນາະ. ຍາວມາພຸ້ນແລ້ວເນາະ, ຂີ່ລົດມາກໍປະມານ 4 ຫາ 5 ນາທີແລ້ວ ຍັງບໍ່ທັນສຸດເທື່ອເນາະ, ຍັງຢູ່ຟາກພຸ້ນເດ້ເນາະທຸກຄົນເນາະ. ດຽວບ່າວມາດຈະຂ້າມພາທຸກຄົນໄປຝັ່ງພຸ້ນວ່າມີຂາຍຫຍັງແດ່ອີກເນາະ. ມື້ນີ້ກະຖືວ່າມາອັບເດດສະຖານທີ່ນີ້ໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນວ່າ ມີຂາຍຫຍັງແດ່ເນາະ ຮ້ານຄ້າຈີນຢູ່ໃນ ສປປ ລາວ ເຮົາກະມາແຮງເນາະ. ນີ້ ຝັ່ງນີ້ກະຈະມີຂາຍຫຍັງແດ່ ສາຍໄຟເນາະ ສາຍໄຟເປັນກໍໃຫຍ່ໆແບບນີ້ເລີຍທຸກຄົນເນາະ. ອໍ ໃຫຍ່ແທ້ໃຫຍ່ວ່າ ນີ້ ແລ້ວກະຍາວແຮງເນາະ ມີສິນຄ້າ. ອັນນີ້ກະມາເຈີອີກ ສຸຂະພັນອີກ ອາໄຫຼ່ລົດອີກ ປາດໂທ້ ສຸດຍອດເລີຍທຸກຄົນເນາະ. ນີ້ ແມ່ນທຳມະດາ ປີ 2026 ນີ້ຖືວ່າຕໍ່ໄປອະນາຄົດຂ້າງໜ້າເນາະ ກະຈະແບບຈະຫຼາຍກວ່ານີ້ອີກເນາະທຸກຄົນເນາະ ຕາມທີ່ບ່າວມາດຄິດເນາະ. ນີ້ ເຄື່ອງເຟີນິເຈີຕົບແຕ່ງບ້ານກະມີ ນີ້ ຢູ່ທາງຂ້າງພີ້. ອໍ ໂທ້ໆໆ ນີ້ ລົດອັນນີ້ກະມາສົ່ງເຄື່ອງເນາະ ໃຫ້ກ່ຽວກັບໂຕນີ້ ນີ້ ດຽວເຂົ້າໄປນີ້ ສຸຂະພັນກະມີແຕ່ໂຕງາມໆເນາະທຸກຄົນເນາະ. ນີ້ ສ່ວນຄົນລາວນັ້ນກະໜ້າຈະໄດ້ວຽກນຳນີ້ແຫຼະເນາະ ກະສາມາດມາເປັນພະນັກງານຂາຍລອກຂາຍລົດໄຟຟ້າ ຫຼືວ່າຂາຍວັດສະດຸອີ່ຫຍັງຕ່າງໆຢູ່ແຖວນີ້ນະ. ນີ້ ຝັ່ງນີ້ກະຍັງມີເນາະທຸກຄົນເນາະ ຂີ່ລົດມາກະປະມານ 5 ຫາ 6 ນາທີແລ້ວ ກະຍັງບໍ່ສຸດເທື່ອເນາະທຸກຄົນເນາະ. ກະຖືວ່າແຖວອັນເສັ້ນທາງໂຕນີ້ກະຖືວ່າ ໂອ້ ສຸດຍອດເລີຍ ຮ້ານຄ້າຈີນຫຼາຍອີ່ຫຼີ. ນີ້ ອັນນີ້ປະເພດກອກນ້ຳເດີ ນີ້ ພວກຟິດຕິງອີ່ຫຍັງກະມີເນາະ ເຕັມເລີຍ. ເຄື່ອງ ໂອ້ ອັນນີ້ກະມີນີ້ ເຄື່ອງອັນເຊບຕີ້ເນາະ ເຄື່ອງເຊບຕີ້ ບໍ່ວ່າຈະເປັນເຄື່ອງນຸ່ງເຊບຕີ້ ເຮັດວຽກເຮັດງານ ຫຼືວ່າຈະລາຈອກຈະລາຈອນຫຍັງກະມີນີ້. ກົນຈັກເນາະ ກົນຈັກໜັກ ເຄື່ອງປັ່ນໄຟຫຍັງກະມີເນາະ ຢູ່ທາງນີ້. ຖ້າຕ້ອງການໃຊ້ກະຊິມີລົດຟອກລິບກະມີ. ປາດໂທ້ ໂຫດຂະໜາດເລີຍທຸກຄົນເນາະ. ນີ້ ໂອ້ ສຸດຍອດເລີຍ ປີ 2026 ເນາະ ສຸດຍອດເລີຍແບບນີ້ນະ. ຖືວ່າຢາກໄດ້ເຄື່ອງໄດ້ຂອງປະເພດນີ້ ຫຼືວ່າເຫັນຕາມຄລິບນີ້ກະສາມາດເຂົ້າມາເລືອກຊື້ເລີຍເນາະ. ເຄື່ອງກະຄືວ່າແຫຼະ ມັນກໍບໍ່ໄດ້ແພງເນາະທຸກຄົນເນາະ. ຖ້າເອົາມາຈາກປະເທດຈີນກະຈະບໍ່ແພງປານໃດເດີ ເພາະວ່າການນຳເຂົ້າມັນກະບໍ່ໄດ້ຫຍຸ້ງຍາກປານໃດເນາະ. ແລ້ວກະມັນກະໄດ້ລາຄາທີ່ຖືກ ແລ້ວກະຍ່ອມເຍົາເນາະ ເພາະວ່າຈາກລາວມາຈີນ ມັນກະ ປະຊາຊົນລາວເຮົາກະໄດ້ໃຊ້ ຄືແບບລັດຖະບານກະໃຫ້ເຮົາແບບນິຍົມຊົມໃຊ້ເນາະ ລົດໄຟຟ້າອີ່ຫຍັງຫັ້ນນະ ເພິ່ນກະອະນຸມັດແບບວ່າໃຫ້ສົ່ງເສີມໃຫ້ຄົນລາວໄດ້ໃຊ້ລົດໄຟຟ້າເນາະ. ການນຳເຂົ້າມັນກະຈະງ່າຍກວ່າລົດນ້ຳມັນໃນຊ່ວງນີ້ນັ້ນເອງນະ. ນີ້ ກະຍັງບໍ່ສຸດເທື່ອເນາະ ຄືວ່າໄກອີ່ຫຼີເລີຍນີ້ ເສັ້ນທາງນີ້ເນາະ. ນີ້ ມື້ນີ້ບ່າວມາດກະໄດ້ຖືໂອກາດນີ້ໄດ້ມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເນາະ. ອັນນີ້ຈະເປັນເສັ້ນທາງຂອບເຂດບໍລິເວນໜອງບຶກນັ້ນເອງນະ. ນີ້ຕຶກໄຟຟ້າເນາະ ຕຶກໄຟຟ້າລັດວິສາຫະກິດລາວເນາະ. ນີ້ ເສັ້ນທາງກະຈະປະມານນີ້ ສ່ວນເສັ້ນທາງໂຕນີ້ກະຈະເປັນເສັ້ນທາງທີ່ຕັດໃໝ່ເນາະທຸກຄົນເນາະ ທີ່ໃກ້ກັບໂຕເມື່ອກີ້ນີ້ນັ້ນເອງນະ. ທຳມະຊາດແຖວທົ່ງໄຮ່ທົ່ງນານີ້ ອະນາຄົດຂ້າງໜ້າກະອາດຈະມີການປ່ຽນແປງໄປຕາມລະດູການ ຫຼືວ່າຕາມຍຸກຕາມສະໄໝເນາະທຸກຄົນເນາະ. ແຕ່ດຽວນີ້ກະຍັງເຫັນແບບດິນ ແລ້ວກະສາມາດມາຈັບຈອງຊື້ ແຕ່ວ່າລາຄາມັນກະສູງແຮງລະເຂດນີ້ນະ ສູງແຮງເນາະ. ໄລ່ເປັນເງິນໂດລາເທົ່ານັ້ນເນາະທຸກຄົນເນາະ ດຽວນີ້ເນາະ. ນີ້ ສ່ວນເສົາໄຟນັ້ນກະໃນຂອບເຂດນີ້ເພິ່ນກະເຮັດເປັນສັນຍະລັກຄ້າຍໆແບບອອກສະໄຕຈີນແດ່ໜ້ອຍໜຶ່ງເນາະ. ເສັ້ນທາງນີ້ກະງາມສະອາດງາມຕາຢູ່ເນາະ ກະຍັງມີຜູ້ມາອອກມາອະນາໄມຢູ່ເນາະ ບຳລຸງຮັກສາມັນ. ສ່ວນອີກເສັ້ນທາງໜຶ່ງໂຕນີ້ເນາະ ກະຈະເປັນເສັ້ນທາງທີ່ບ່າວມາດໄດ້ມາ ແລ້ວກະໄດ້ມາເລາະເບິ່ງເສັ້ນທາງເລກ 13 ໃຕ້ເນາະ. ມັນກະຈະຢູ່ໃກ້ໆເສັ້ນທາງກັບເສັ້ນທາງຕັດໃໝ່ໜອງບຶກນັ້ນເອງນະ. ນີ້ກະຈະເປັນລະດູຝົນເນາະ ກະບໍ່ໄດ້ອອກມາ ແລ້ວກະດົນໆກະຈະໄດ້ອອກມາເທື່ອໜຶ່ງ ແລ້ວກະມາຖ່າຍໃຫ້ທ່ານຜູ້ຊົມເບິ່ງເນາະ. ນີ້ຈະເປັນເສັ້ນທາງເລກ 13 ເໜືອ ເມື່ອກີ້ເວົ້າຫຼົງເນາະ ເມື່ອກີ້ເວົ້າເປັນ 13 ໃຕ້ ຢູ່ທີ່ 13 ໃຕ້ເນາະ. ອັນນີ້ເປັນເສັ້ນທາງເລກ 13 ເໜືອເດີ ຂໍໂທດຂໍອະໄພທີ່ເມື່ອກີ້ເວົ້າຫຼົງໄປເນາະ. ນີ້ເສັ້ນທາງເລກ 13 ເໜືອເດີ ນີ້ ຂີ່ໄປເລື້ອຍໆເນາະ. ນີ້ຮູບຮ່າງໜ້າຕາກະຈະຄົງປະມານນີ້ເນາະ. ເສັ້ນທາງນີ້ຫາກະສ້າງແລ້ວບໍ່ດົນມານີ້ນັ້ນເອງນະທຸກຄົນເນາະ. ກະຖືວ່າເປັນເສັ້ນທາງຄອນກຣີດຢູ່ໃນ ສປປ ລາວເຮົາເນາະ ກະຖືວ່າຂະຫຍາຍໃຫ້ມັນກວ້າງຂຶ້ນ ແລ້ວກະເປັນເສັ້ນທາງທີ່ມີຄວາມທົນທານ ຮັບນ້ຳໜັກໄດ້ສູງເນາະ. ບໍ່ວ່າຈະເປັນລົດອີ່ຫຍັງກໍສາມາດໄປໄດ້ນະ, ລົດບັນທຸກໜັກກໍສາມາດໄປໄດ້. ສ່ວນລ້ຽວເບື້ອງຊ້າຍມືນີ້ກໍຈະໄປຄິວລົດສາຍເໜືອນັ້ນເອງເນາະ, ຄິວລົດສາຍເໜືອ. ຖ້າຜູ້ໃດໄປທາງພາກເໜືອກໍສາມາດເຂົ້າໄປຂີ່ເລາະຂີ່ລົດແຖວນັ້ນໄດ້ເນາະ. ສ່ວນບໍລິເວນດ້ານຂ້າງແຖວຂີ່ລົດສາຍເໜືອນີ້ກໍຄືວ່າມີແຕ່ຮ້ານຂາຍລົດເນາະ, ຮ້ານລົດຂາຍໂທລະສັບ ແປງລ້ອແປງລົດໄປນັ້ນເອງນະ. ມື້ນີ້ບ່າວມາດກໍບໍ່ໄດ້ມີຫຍັງຫຼາຍເນາະ, ມີແຕ່ວ່າພາທ່ານຜູ້ຊົມມາເລາະເບິ່ງເສັ້ນທາງຕັດໃໝ່ໜອງບຶກ ແລ້ວກໍເບິ່ງເສັ້ນທາງແບບຮອບໆຂ້າງໆ ວ່າມີຮ້ານຄ້າຫຍັງທີ່ເກີດມາໃໝ່ນະທຸກຄົນເນາະ. ກໍຖືວ່າເມື່ອກີ້ນັ້ນແຫຼະ ກໍຖືວ່າຕະລຶງເນາະ, ຕະລຶງແບບເຫັນຮ້ານຄ້າຈີນແບບຍາວຢຽດເລີຍນະທຸກຄົນເນາະ, ຍາວຢຽດແບບອະລັງການອີ່ຫຼີເນາະ. ອັນນັ້ນຍັງເປັນບາງສ່ວນເດ້ ບາງສ່ວນຊື່ໆເນາະ, ແຕ່ວ່າຍັງບໍ່ທັນເປີດເຕັມລະບົບເທື່ອເນາະ. ເພາະວ່າບາງຮ້ານກໍຍັງເຫັນແບບຍັງບໍ່ທັນມາເປີດເທື່ອນະ. ຮ້ານຄ້າ ບໍ່ວ່າຈະເປັນຮ້ານຄ້າວັດສະດຸກໍ່ສ້າງ, ຮ້ານຄ້າຂາຍລົດ ຄົບຈົບທີດຽວຢູ່ຫັ້ນເລີຍເນາະ. ເຂົາເຈົ້າຊິເຮັດແບບສິນຄ້າຈີນແມ່ນລົງຢູ່ຫັ້ນເນາະ. ບ່າວມາດກໍໄປເລາະເດ້ ໄປເລາະເບິ່ງວ່າມີເຄື່ອງຫຍັງທີ່ເປັນຕາເອົາໄປຂາຍແດ່ ບ່າວມາດກໍຈະເອົາໄປຂາຍນັ້ນເອງນະ. ແຕ່ວ່າບໍ່ໄດ້ຫຍັງເນາະ, ໄດ້ແຕ່ເຄສໂທລະສັບ ແລ້ວກະໄມ້ຈັບອັນນັ້ນຊື່ໆເນາະ. ເພາະວ່າມື້ນີ້ກໍໄດ້ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນນັ້ນເອງເນາະ. ໂອເຄເນາະ, ມາຮອດນີ້ບ່າວມາດກໍບໍ່ໄດ້ມີຫຍັງຫຼາຍເນາະ, ມີແຕ່ວ່າພາທຸກຄົນມາອັບເດດ ແລ້ວກໍຊິໄດ້ອຳລາທ່ານຜູ້ຊົມກ່ອນເນາະ. ຖ້າມັກຄລິບວິດີໂອນີ້ກໍສາມາດຊ່ວຍກັນກົດຄົນລະໄລຄົນລະແຊໃຫ້ບ່າວມາດແດ່ເດີ, ໃຫ້ບ່າວມາດມີກຳລັງໃຈເຮັດຄລິບຕໍ່ໆໄປແດ່. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະໄດ້ກ່າວຄຳວ່າສະບາຍດີ, ບາຍບາຍ, ພົບກັນຄລິບໜ້າເນາະ.